ຖ້າບຸກຄົນທີ່ຖິ້ມເຈົ້າໄປ ເປັນຄົນດຽວກັນກັບບຸກຄົນທີ່ເຮັດໃຫ້ເຈົ້າຕ້ອງເຈັບປວດ. ຖ້າບຸກຄົນທີ່ຖິ້ມເຈົ້າໄປ ເປັນຄົນດຽວກັນກັບບຸກຄົນທີ່ເຮັດໃຫ້ເຈົ້າຮ້ອງໄຫ້ ແລະ ເສຍໃຈ. ເປັນຄົນດຽວກັນກັບບຸກຄົນທີ່ເຮັດໃຫ້ເຈົ້າຕ້ອງຜິດຫວັງ ແລະ ເສຍນ້ຳຕາ. ຖ້າບຸກຄົນຄົນນັ້ນພຽງແຕ່ຄຳສັນຍາຍັງເຮັດໃຫ້ເຈົ້າບໍ່ໄດ້, ພຽງແຕ່ຄວາມຊັດເຈນ, ພຽງແຕ່ຄວາມຊື່ສັດ ແລະ ຈິງໃຈຍັງມີໃຫ້ເຈົ້າບໍ່ໄດ້. ຖ້າບຸກຄົນຄົນນັ້ນເປັນບຸກຄົນທີ່ບໍ່ເຫັນຄຸນຄ່າໃນຕົວເຈົ້າ, ບໍ່ເຫັນຄຸນຄ່າໃນຄວາມຮັກທີ່ເຈົ້າມີໃຫ້ເຂົາ, ຊິມີປະໂຫຍດຫຍັງທີ່ເຈົ້າຕ້ອງຮ້ອງໄຫ້ ແລະ ເສຍນ້ຳຕາໃຫ້ກັບບຸກຄົນແບບນັ້ນ? ຊິມີປະໂຫຍດອັນໃດທີ່ເຈົ້າຕ້ອງທົນທຸກທໍລະມານໃຈຢູ່ກັບອະດີດທີ່ແສນເຈັບປວດ? ແລະ ຊິມີເຫດຜົນໃດທີ່ເຈົ້າຕ້ອງລໍຄອຍຖ້າໃຫ້ບຸກຄົນແບບນັ້ນກັບຄືນມາ? ມັນດີສ່ຳໃດແລ້ວທີ່ບຸກຄົນແບບນັ້ນໄດ້ອອກໄປຈາກຊີວິດຂອງເຈົ້າ. ມັນດີສ່ຳໃດແລ້ວທີ່ເຈົ້າສາມາດຫຼຸດພົ້ນອອກຈາກຄວາມທຸກ ແລະ ທໍລະມານໃຈ. ມັນດີເສຍອີກທີ່ເຈົ້າຈະມີໂອກາດໄດ້ເລີ່ມຕົ້ນໃໝ່ກັບຄົນທີ່ດີກວ່າ. ບໍ່ຈຳເປັນທີ່ເຈົ້າຈະຕ້ອງໄປເສຍດາຍບຸກຄົນທີ່ເຂົ້າມາໃນຊີວິດເຈົ້າ ແລ້ວເຮັດໃຫ້ເຈົ້າເຈັບປວດ ແລະ ທຸກໃຈ. ບໍ່ຈຳເປັນເລີຍທີ່ເຈົ້າຈະມີໃຜຄົນໜຶ່ງແລ້ວເຮັດໃຫ້ເຈົ້າບໍ່ມີຄວາມສຸກ. ບາງຄົນເຂົ້າມາໃນຊີວິດເຮົາໃນຊ່ວງເວລາໃດເວລາໜຶ່ງ ແລ້ວເຂົາກໍຈາກໄປ. ບາງຄົນເຂົ້າມາໃນຊີວິດເຮົາກໍເພື່ອຈະໃຫ້ບົດຮຽນ. ບາງຄົນເຂົ້າມາໃນຊີວິດເຮົາກໍເພື່ອເຮັດໃຫ້ເຮົາໄດ້ຮຽນຮູ້. ບາງຄົນເຂົ້າມາໃນຊີວິດເຮົາກໍເພື່ອສອນໃຫ້ເຮົາກາຍເປັນຜູ້ໃຫຍ່ຂຶ້ນ. ບາງຄັ້ງການທີ່ເຮົາສູນເສຍບຸກຄົນໃດບຸກຄົນໜຶ່ງ ກໍເພື່ອເຮັດໃຫ້ເຮົາສາມາດກັບຄືນມາເປັນຕົວຂອງຕົວເອງ, ກັບຄືນມາມີເວລາໃຫ້ກັບຕົນເອງ, ມີເວລາດູແລ ແລະ ເບິ່ງແຍງຕົວເອງຫຼາຍຂຶ້ນ. ແທນທີ່ຈະເອົາເວລາໄປໃສ່ໃຈບຸກຄົນທີ່ຖິ້ມເຮົາໄປ, ຫັນເອົາເວລາມາໃສ່ໃຈບຸກຄົນທີ່ຢູ່ອ້ອມຂ້າງເຮົາ, ບຸກຄົນທີ່ຢູ່ຄຽງຂ້າງເຮົາ, ບຸກຄົນທີ່ຄອຍໃຫ້ກຳລັງໃຈເຮົາອາດຈະດີກວ່າ. ໃຫ້ເຮົາມີໂອກາດທີ່ຈະພົບພໍ້ສິ່ງໃໝ່ໆ, ເປີດໂອກາດໃຫ້ກັບຕົນເອງ, ເປີດໂອກາດ ແລະ ໃຫ້ພື້ນທີ່ກັບບຸກຄົນທີ່ຕ້ອງການເຂົ້າມາໃນຊີວິດເຮົາ. ມັນບໍ່ແມ່ນສິ່ງທີ່ຜິດທີ່ເຮົາຕ້ອງເຈັບປວດ ແລະ ເສຍໃຈ ເມື່ອບຸກຄົນທີ່ເຮົາຮັກຕ້ອງຈາກໄປ. ແຕ່ມັນຜິດບ່ອນທີ່ວ່າ ຮູ້ທັງຮູ້ວ່າບຸກຄົນທີ່ຖິ້ມເຮົາໄປ ເປັນບຸກຄົນທີ່ທຳຮ້າຍຄວາມຮູ້ສຶກ, ເປັນບຸກຄົນທີ່ເຮັດໃຫ້ເຮົາເຈັບປວດ. ແລ້ວເປັນຫຍັງເຮົາຕ້ອງຮ້ອງໄຫ້ ແລະ ເສຍນ້ຳຕາໃຫ້ກັບບຸກຄົນແບບນັ້ນ? ເລື່ອງບາງເລື່ອງເຮົາກໍຕ້ອງປ່ອຍໃຫ້ເວລາໄດ້ເຮັດໜ້າທີ່ຂອງມັນ, ປ່ອຍໃຫ້ເວລາເປັນຕົວຮັກສາແຜໃຈທີ່ເກີດຂຶ້ນ, ແລ້ວທຸກໆຢ່າງມັນຈະຄ່ອຍໆດີຂຶ້ນເອງ. ເຮົາລອງເອົາເວລາທີ່ໄປໃຫ້ຄຸນຄ່າກັບຄົນອື່ນ ແລ້ວຫັນມາໃຫ້ຄຸນຄ່າກັບຕົນເອງ, ຫັນມາເຮັດຕົວເອງໃຫ້ດີຂຶ້ນ, ຫັນມາຮັກສາສຸຂະພາບ, ຫັນມາດູແລຮັກສາຕົວເອງໃຫ້ດີຂຶ້ນ. ເຮົາລອງມາໃຫ້ເວລາກັບຕົນເອງ, ໃຫ້ເວລາກັບສິ່ງຕ່າງໆ, ເຮັດຕົວເອງໃຫ້ດີຂຶ້ນ, ເຮັດສິ່ງດີໆໃຫ້ກັບຕົນເອງ ແລະ ເຫັນຄຸນຄ່າໃນຕົວເອງ. ເຊື່ອວ່າຫຼາຍໆສິ່ງທີ່ດີໆກໍຈະເຂົ້າມາໃນຊີວິດເຮົາເອງ. ຢ່າເບິ່ງວ່າຕົວເຮົາບໍ່ມີຄຸນຄ່າ, ແຕ່ຈົ່ງເບິ່ງວ່າໃຜທີ່ເຫັນຄຸນຄ່າໃນຕົວເຮົາ. ຂ້ອຍຫວັງວ່າຄວາມຄິດນີ້ ຫຼືວ່າແນວຄິດນີ້ ຈະເປັນແງ່ຄິດ ແລະ ເປັນປະໂຫຍດໃຫ້ກັບທຸກໆຄົນ.